ະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ມາພົບກັບລາຍການສາລະພາສຸກ, ເຊິ່ງລາຍການສາລະພາສຸກມື້ນີ້ຈະພາທ່ານຜູ້ຊົມໄປພົບກັບ 10 ອັນດັບປະເທດທີ່ມີມະຫາເສດຖີອາໄສຢູ່ຫຼາຍທີ່ສຸດໃນໂລກ, ເຊິ່ງຈະມີປະເທດໃດແດ່ນັ້ນ, ເຊີນທ່ານໄປຮັບຊົມກັນໄດ້ເລີຍ. ອັນດັບທີໜຶ່ງແມ່ນປະເທດກາຕາ, ເຊິ່ງເປັນປະເທດທີ່ສົ່ງອອກນ້ຳມັນຫຼາຍທີ່ສຸດ, ສົ່ງອອກປຸຍ, ເຫຼັກ, ຜະລິດຕະພັນປີໂຕຣຽມ ແລະ ນອກຈາກນັ້ນກໍຍັງສົ່ງອອກກາດທຳມະຊາດ ແລະ ສິນຄ້າປະມົງຫຼາຍຢ່າງ, ເຮັດໃຫ້ເປັນປະເທດທີ່ລ່ຳລວຍ ແລະ ກໍມີມະຫາເສດຖີອາໄສຢູ່ຫຼາຍທີ່ສຸດນັ້ນເອງ. ອັນດັບທີສອງແມ່ນປະເທດສິງກະໂປ. ປະເທດສິງກະໂປເປັນປະເທດທີ່ບໍ່ມີຊັບພະຍາກອນທຳມະຊາດນັ້ນເອງ, ແຕ່ເຂົາເຈົ້າເນັ້ນໃສ່ຊັບພະຍາກອນມະນຸດ, ນັ້ນກໍຄື ເນັ້ນໃສ່ການສຶກສາປະເທດຂອງເຂົາເຈົ້ານັ້ນເອງ, ເນັ້ນໃສ່ບຸກຄົນໃຫ້ຮຽນເກັ່ງ ແລ້ວກະເສັງໄດ້ ແລ້ວກະສົ່ງຄົນຂອງປະເທດຕົວເອງໄປຮຽນຢູ່ຕ່າງປະເທດໃຫ້ເກັ່ງໆ ແລ້ວກະກັບມາພັດທະນາປະເທດຂອງຕົວເອງ. ແລະ ໃນທີ່ສຸດ ປະເທດຂອງເຂົາເຈົ້າກໍມີຊັບພະຍາກອນທີ່ແຂງແກ່ນເນາະ, ຄົນທຸກຄົນຢູ່ໃນປະເທດເຂົາເຈົ້າກໍນັບວ່າເກັ່ງເນາະ, ເກັ່ງລົມຫຼາຍພາສາອີກ ເຊັ່ນວ່າ ພາສາອັງກິດ, ພາສາຈີນ, ພາສາມາລາຢູ ແລະ ເສດຖະກິດປະເທດເຂົາເຈົ້າກະດີຂຶ້ນນັ້ນເອງ. ອັນດັບທີສາມແມ່ນປະເທດບຣູໄນ, ເນັ້ນໃສ່ຜະລິດຕະພັນສົ່ງອອກນ້ຳມັນ ແລະ ກະຍັງມີກະເສດຕະກຳທີ່ຈະເລີນກ້າວໜ້າ, ເນັ້ນໃສ່ການປູກພືດພັນຫຼາຍຢ່າງ ເຊັ່ນ ກ້ວຍ, ເຂົ້າ, ອາຫານ, ປາກະປ໋ອງຕ່າງໆ ເຮັດໃຫ້ປະເທດເຂົາຈະເລີນກ້າວໜ້ານັ້ນເອງ. ອັນດັບທີສີ່ແມ່ນປະເທດຄູເວດ. ປະເທດຄູເວດແມ່ນລ່ຳລວຍທາງດ້ານນ້ຳມັນ, ສົ່ງອອກນ້ຳມັນ, ອັນໃດອັນໃດກໍນ້ຳມັນ, ກໍເລີຍເຮັດໃຫ້ລ່ຳລວຍໄປເລີຍ. ອັນດັບທີຫ້າ ປະເທດນໍເວ, ເຊິ່ງເປັນປະເທດທີ່ມີການປະມົງທີ່ຈະເລີນກ້າວໜ້າ, ສົ່ງອອກຫຼາຍຢ່າງ ແລະ ກໍມີພູເຂົາທີ່ໃຫຍ່ສວຍງາມ, ເປັນທີ່ຈັບຕາຈັບໃຈຂອງນັກທ່ອງທ່ຽວ ແລະ ກໍເປັນທີ່ຫຼົງໄຫຼຂອງຫຼາຍໆຄົນນັ້ນເອງ. ອັນດັບທີຫົກ ຮົງກົງ ເຊິ່ງເປັນສະຖານທີ່ທີ່ມີອາຫານຫຼາກຫຼາຍ, ວັດທະນະທຳຫຼາກຫຼາຍ ແລະ ສະຖານທີ່ວິວທີ່ງາມ ທີ່ເປັນໜ້າຫຼົງໄຫຼຈັບໃຈຂອງຫຼາຍໆຄົນນັ້ນເອງ. ອັນດັບທີເຈັດ ອາເມລິກາ ເຊິ່ງເປັນປະເທດທີ່ເນັ້ນອຸດສາຫະກຳລົດຍົນຕ່າງໆ, ສິນຄ້າທີ່ຢູ່ອ້ອມໆຕົວເຮົາ ເຊັ່ນວ່າ ລົດ, ໄອໂຟນ, ໄອແພັດ, ຄອມພິວເຕີ, ໂນດບຸກຕ່າງໆ ກໍນຳເຂົ້າມາຈາກອາເມລິກາ. ນອກນັ້ນກໍຍັງມີອາຫານ ເຊັ່ນວ່າ KFC, ແມັກໂດນັລ ຕ່າງໆ ນັ້ນເອງ. ອັນດັບທີແປດ ປະເທດຊາອຸດີອາຣາເບຍ ເຊິ່ງເປັນປະເທດທີ່ເນັ້ນອຸດສາຫະກຳນ້ຳມັນ, ສົ່ງອອກນ້ຳມັນເປັນອັນດັບຕົ້ນໆຂອງໂລກ. ອັນດັບທີເກົ້າ ປະເທດເນເທີແລນ ຫຼື ເອີ້ນວ່າປະເທດຮອນແລນ ເຊິ່ງເປັນປະເທດທີ່ສວຍງາມ, ສະຫງົບ ແລະ ກໍປະສົບຄວາມສຳເລັດທາງດ້ານເສດຖະກິດ, ເສດຖະກຳ ແລະ ກໍຊາວໄຮ່ນາຢູ່ນັ້ນ ມີກິນມີໃຊ້ຕະຫຼອດປີຕະຫຼອດໄປກັນເລີຍ. ອັນດັບທີ 10 ປະເທດອອສເຕຣເລຍ ເຊິ່ງເປັນປະເທດທີ່ສົ່ງອອກວາຍເປັນອັນດັບທີສີ່ຂອງໂລກ. ເພິ່ນວ່າວາຍນັ້ນແຊບ ແລະ ກະກົມກ່ອມທີ່ສຸດ. ແຕ່ລະປີເຂົາເຈົ້າສົ່ງອອກວາຍເປັນມູນລະຄ່າ 5.5 ພັນລ້ານໂດລາສະຫະລັດ, ເຊິ່ງຕີເປັນມູນຄ່າທີ່ມະຫາສານ. ສຳລັບລາຍການສາລະພາສຸກມື້ນີ້ກໍໄດ້ຈົບລົງພຽງເທົ່ານີ້. ຖ້າມັກກໍຢ່າລືມກົດໄລ, ຄອມເມັນ, ກົດແຊໃຫ້ແດ່ເດີ. ຂອບໃຈທຸກທ່ານທີ່ຮັບຊົມ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.